ສະບາຍດີທຸກໆຄົນ, ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກຕົ້ນເປົ້າທອງ ພີ່ນ້ອງເອີຍ, ຕົ້ນເປົ້າທອງ ຕົ້ນເປົ້ານ້ອຍເດີ. ນີ້ແຫຼະ ຕົ້ນກໍຊິເປັນຈັ່ງຊີ້ ໃບກໍຊິເປັນຈັ່ງຊີ້ ພີ່ນ້ອງເອີຍ. ນີ້ເດ້ ໃບນ້ອຍໆ ສ່ຳ 3 ນິ້ວ 4 ນິ້ວນີ້ລະ. ຕ່າງກັນກັບ ກະຕ່າງກັບເປົ້າໃຫຍ່ເຮົາເດີພີ່ນ້ອງເດີ. ນີ້ເປົ້າໃຫຍ່ເຮົາ ອັນນີ້ລະເປົ້າໃຫຍ່ ອັນນີ້ ນີ້ ຕົ້ນມັນກໍຊິເປັນຈັ່ງຊີ້. ສັບພະຄຸນຄຸນປະໂຫຍດຂອງເປົ້າທອງນີ້ເດີພີ່ນ້ອງເອີຍ ດີຫຼາຍຢ່າງເດີ ສັບພະຄຸນເດີ. ຜູ້ໃດທີ່ເປັນໂລກກຳມະໂລກ ກຳມະໂລກ ໜອງໃນ ຫອນໄກ່ ລົງຂາວ ເອົາແກ່ນມັນນີ້ແຫຼະໄປຕົ້ມ ປະກອບກັບຮາກຢາໂຕອື່ນເດີພີ່ນ້ອງເດີ ເປັນເຄືອໝາກເມື່ອຍ ເຄືອຕາປາເດີ. ຜູ້ໃດທີ່ເປັນໂລກກຳມະໂລກ ເອົາມາຕົ້ມກິນເດີພີ່ນ້ອງເດີ ຕ່າງນ້ຳເດີ ຊິດີຊິເຊົາເດີພີ່ນ້ອງເດີ. ບັດນີ້ຖ້າຜູ້ໃດເປັນໂລກກະເພາະ ເຈັບແສບແໜ້ນຍືງ ກົດໄຫຼຍ້ອນ ເອົາແກ່ນເປົ້າທອງນີ້ແຫຼະພີ່ນ້ອງເອີຍ ມາຕົ້ມກິນເດີພີ່ນ້ອງເດີ ໃສ່ກັບແກ່ນໝາກຂີ້ເຫຼົ້າເດີ ໂຕນີ້ຮະ ກັບເຄືອໝາກຢາງ ຊິດີຊິເຊົາດອກ ຜູ້ໃດເປັນໂລກກະເພາະເດີພີ່ນ້ອງເດີ. ສຽບແຫຍນໜຶ່ງ ກົດໄຫຼຍ້ອນຫັ້ນລະ. ນີ້ແຫຼະ ເປົ້າທອງ ລົດຊາດລະຊິຫຶນໆ ເຜັດໆ ໜ້ອຍໜຶ່ງເດີ ເປົ້າທອງເດີພີ່ນ້ອງເດີ. ທີ່ຢູ່ນຳດົງນຳເຫຼົ່ານຳໂຄກກໍມີ ແຕ່ລະທ້ອງຖິ່ນຊິມີຄືກັນບໍ່ພີ່ນ້ອງ ຫຼືບໍ່ ຫຼືແນວໃດ? ອັນນີ້ຜູ້ຂ້າມາແນະນຳ ມາແບ່ງປັນເປັນວິທະຍາທານ ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ຖ້າຜູ້ໃດເຄີຍໃຊ້ເຄີຍກິນແລ້ວກໍສາທຸເອົາບຸນເອົາຄຸນນຳກັນ. ກິນແລ້ວກໍໃຫ້ດີໃຫ້ເຊົາເດີພີ່ນ້ອງເດີ ຫາຢູ່ຫາກິນເອົາເດີພີ່ນ້ອງເດີ ຄືຜູ້ຂ້າເລົ່າມາຫັ້ນລະເດີພີ່ນ້ອງເດີ. ເອົາ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍນຳກັນເດີພີ່ນ້ອງເດີ. ສາທຸ.